ເຄື່ອງອອກກຳລັງກາຍ, ລູກຍົກນ້ຳໜັກ, ນັກກ້າມທີ່ມີຮູບຮ່າງສວຍງາມ ແລະ ແຂງແຮງ, ນັ້ນແມ່ນອົງປະກອບຂອງໂຮງຍິມ. ປັດຈຸບັນຢູ່ນະຄອນຫຼວງວຽງຈັນມີໂຮງຍິມເກີດຂຶ້ນຫຼາຍແຫ່ງ. ການອອກກຳລັງກາຍຢູ່ໂຮງຍິມ ຫຼື ທີ່ຄົນສ່ວນຫຼາຍເອີ້ນກັນວ່າເພາະກາຍ, ພວມເປັນກິລາທີ່ກຳລັງໄດ້ຮັບຄວາມນິຍົມຢ່າງແຜ່ຫຼາຍໃນທຸກເພດໄວ, ໂດຍສະເພາະໃນກຸ່ມໄວໜຸ່ມ. ກິລາເພາະກາຍໃນປັດຈຸບັນນີ້ກໍໄດ້ຮັບຄວາມນິຍົມຫຼາຍ, ເນື່ອງຈາກວ່າຄົນຫັນມາຮັກສາສຸຂະພາບ. ແຕ່ກ່ອນກິລາປະເພດນີ້ຄົນຍັງບໍ່ນິຍົມກັນຫຼາຍ, ເພາະວ່າຍິມກໍມີໜ້ອຍ, ເຄື່ອງຫຼິ້ນກໍບໍ່ໄດ້ມາດຕະຖານ. ແຕ່ປັດຈຸບັນນີ້ຍິມກໍເກີດຂຶ້ນຫຼາຍ ແລ້ວກະເຄື່ອງຫຼິ້ນກໍທັນສະໄໝ. ກິລາເພາະກາຍຢູ່ໃນລາວແມ່ນຫາກໍໄດ້ຮັບຄວາມນິຍົມໃນບໍ່ເທົ່າໃດປີມານີ້. ຈາກກະແສຄວາມນິຍົມຂອງຄົນສ່ວນຫຼາຍ, ສາມາດເວົ້າໄດ້ວ່າກິລາປະເພດດັ່ງກ່າວແມ່ນໄດ້ກາຍເປັນສ່ວນໜຶ່ງທີ່ສຳຄັນໃນຊີວິດປະຈຳວັນຂອງພວກເຂົາເຈົ້າ. ເນື່ອງຈາກວ່າກິລາເພາະກາຍເປັນກິລາປະເພດໜຶ່ງທີ່ເຮັດໃຫ້ມີສຸຂະພາບແຂງແຮງ ແລະ ຮັກສາສະລີລະຮູບຮ່າງໃຫ້ສວຍງາມ. ເລີ່ມຫຼິ້ນແຕ່ 2009 ປະມານ 8 ປີ ປະມານ 8 ປີລະ. ເປັນກິລາແຕກຕ່າງຈາກປະເພດອື່ນ ເຊິ່ງດ້ານລະບຽບວິໄນໃນການຫຼິ້ນ, ໜຶ່ງເລີຍກໍແມ່ນເຮັດໃຫ້ຫຸ່ນເຮົາດີຂຶ້ນ, ສອງແມ່ນເລື່ອງໂພຊະນາການການກິນ, ໃຫ້ເຮົາຮູ້ຈັກວິທີການກິນທີ່ຖືກຕ້ອງ, ຊ່ວຍທາງດ້ານລະບົບເຜົາຜານ. ແລ້ວສຸຂະພາບເຮົາຕອນກ່ອນໜ້າທີ່ເຮົາບໍ່ອອກກຳລັງກາຍເລີຍກັບເຮົາມາຫຼິ້ນອັນນີ້ນີ້ນະ ມັນຕ່າງກັນແນວໃດ? ຕ່າງ ຖືວ່າປ່ຽນຫຼາຍ. ຕອນບໍ່ຫຼິ້ນກິລາຕອນນັ້ນເນາະ ຖືວ່າຮ່າງກາຍມັກຊິເປັນໄຂ້ເລື້ອຍໆ ເປັນໄຂ້. ພໍມາຫຼິ້ນໃສ່ກະຮູ້ສຶກວ່າບໍ່ມີບັນຫາເລີຍ, ເຈັບກໍບໍ່ເຈັບ, ແຂງແຮງ ແຂງແຮງດີ. ສຳລັບຄ່າສະໝັກສະມາຊິກມີຫຼາຍລາຄາແຕກຕ່າງກັນ, ເລີ່ມຕັ້ງແຕ່ 10,000 ກີບຕໍ່ຄັ້ງ ຫຼື ຈະເລືອກຈ່າຍແບບລາຍເດືອນ, ລາຍປີກໍໄດ້. ການອອກກຳລັງກາຍເປັນປະຈຳ, ພັກຜ່ອນໃຫ້ພຽງພໍ, ບໍລິໂພກອາຫານໃຫ້ຄົບໝວດໝູ່ ແລະ ຫຼີກລ່ຽງພຶດຕິກຳການບໍລິໂພກອາຫານທີ່ບໍ່ມີປະໂຫຍດ, ສາມາດເຮັດໃຫ້ມີຄຸນນະພາບຊີວິດທີ່ດີ, ພ້ອມທັງມີຄວາມສົດຊື່ນແຈ່ມໃສ. ແລະ ນີ້ຄືຮູບແບບການດຳລົງຊີວິດຂອງຄົນຍຸກໃໝ່.